ທາຍສະບາຍດີພີ່ນ້ອງຕອນເຊົ້າເນາະພີ່ນ້ອງ. ມື້ນີ້ກະເກືອໄກ່ ໄກ່ລົ້ມຢູ່ຄົນລະບ່ອນກັບຢູ່ເຮືອນເນາະພີ່ນ້ອງ. ນີ້ແຫຼະຄອກໄກ່ ນີ້ຄອກໄກ່ປ່າເດີນີ້ເດີ. ແມ່ນໄກ່ປ່າຈະໂພນະ ປ້າລອຍກັບແມ່ນ້ຳໜຶ່ງ. ສ່ວນທາງນັ້ນຊິເປັນຄອກໄກ່ຕໍ່ເນາະ ມີສາມໂຕ ຜູ້ໜຶ່ງສອງແມ່ ອັນນີ້ຜູ້ໜຶ່ງແມ່ໜຶ່ງເນາະ. ນີ້ນະ ກະມີສ່ຳນີ້ແຫຼະພີ່ນ້ອງ. ກະຢູ່ເທິງເຮືອນແຫຼະເນາະ ເທິງເຮືອນກະຜູ້ນ້ຳໜຶ່ງ ຜູ້ນ້ຳໜຶ່ງກັບຕໍ່ລອຍເນາະພີ່ນ້ອງ ປ່ອຍຢູ່ເຮືອນ. ອັນນີ້ເຮັດຄອກແຍກຕ່າງຫາກ ເວລາບາດ ສົມມຸດວ່າມັນມີເຊື້ອໄກ່ຕາຍຫ່າມາແລ້ວ ມັນຈັ່ງມີແນວເຫຼືອເນາະພີ່ນ້ອງ. ຄັນວ່າປ່ອຍນຳກັນເບິດນີ້ ຂັງນຳກັນເບິດນີ້ ໄກ່ນີ້ຕາຍເບິດເລີຍ. ເອົາສ່ຳນີ້ແຫຼະ ມາແຊປະສົບການເນາະພີ່ນ້ອງ.